ສຸບຜັກອີກແລ້ວເດີທຸກຄົນ. ມື້ນີ້ຕອນສວຍກະມີສຸບຜັກກັບຕົ້ມໄຂ່ ກະໃສ່ໝາກລິ້ນໃໝ່ແດ່ເນາະ ແລ້ວກະເຫັດຫູໜູ. ເຫັດຫູໜູນີ້ກະເກັບເອົາຢູ່ຫຼັງບ້ານເນາະ ພໍດີມັນອອກຢູ່ອັນຕາມງ່າໄມ້ທີ່ເຮົາຟັນໄວ້ເນາະ. ສຸບຜັກນີ້ກະມີຫຼາຍຜັກເດີ ມີຜັກຕຳນິນແດ່ ແລ້ວກະຍອດອັນມັນຕົ້ນ ແລ້ວກະຍອດຜັກອີຫຸ່ມເນາະ ແລ້ວກະມີອັນນ່າຍອດໃບມ້ຽງໝູຫັ້ນນາ ແຕ່ວ່າບ່ອນອື່ນເຂົາເຈົ້າເອີ້ນແນວໃດບຸ. ແຊບໆນຳເດີ ກະມີຫຼາຍຜັກຫຼາຍອັນຫຼາຍແນວ ກິນນຳກັນທຸກຄົນ. ແຊບໆ ມາເດີ ນີ້ ຂ້ອຍສຸບໃສ່ອັນ ໃສ່ຂີງ ໃສ່ຂ່າ ໃສ່ໝາກເຜັດແຫ້ງຄືເກົ່າແຫຼະ. ຂີງບໍ່ໄດ້ໃສ່ເນາະ ເພາະວ່າຂ້ອຍບໍ່ມັກສຸບຜັກໃສ່ຂີງ ຂ້ອຍມັກໃສ່ຂ່າເດ້. ໝາກລິ້ນໃໝ່ກະຢູ່ຕົ້ນເຮົາເນາະ. ຈະແຊບບໍ່? ຂ້ອຍມັກກິນແບບນີ້ແຫຼະ. ຊີ້ນປາບໍ່ຄ່ອຍປານໃດ.